ຍັງ. ເຂົ້າ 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 ເຂົ້າລູກ. ກິນມັນກ່ອນ. ທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ມື້ນີ້ຖືວ່າເຂົ້າສູ່ໂໝດຊິມອາຫານເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຖືວ່າລອບເຊົ້າເມື່ອກີ້ທີ່ຜ່ານໄປແລ້ວ ຫ້ອງ ມ.2 ຫ້ອງ ມ.2 ເມນູຕົ້ມເຂົ້າປຽກກັບເຊື່ອມມັນ ແລ້ວກະຕຳໝີ່. ສຳລັບຮອບທ່ຽງ ເປັນຮອບຂອງເອື້ອຍນ້ອງ ມ.4 ເມນູ ບັນດານັກຊິມເຮົາທັງຫຼາຍ. ຫຼານເຈົ້າໄດ້ນີ້ບໍ່ເຫັນນະ. ໃຜ? ມັນຢາກໄດ້ລາຍງານ ມັນຈະປະຫຼີກ. ມັນນັ່ງຢູ່ນອກພຸ້ນ ເຂົ້າມາຊ້ຳ. ໃຜ? ບອກໄປເລີຍ ບອກລູກນ້ອງມາເລີ່ມ. ບໍ່ແລ້ວ ຕ້ອງກໍເປີດກ່ອນ ເອີ ເປີດແລ້ວ ຄູປະຈຳວິຊາເປີດກ່ອນກໍໄດ້. ອ້າວ ຢູ່ບໍ່ຢູ່ກໍເລີ່ມ ໄປກໍເລີ່ມນະ ເລີ່ມ. ແລ້ວບໍ່ຟັງ ບໍ່ຟັງເຂົາເວົ້າ. ເປີດແທ້ໆວ່າຕິ. ໃຜເວົ້າເດ້ ຟັງແມ່ເວລາເຂົາເວົ້າ ແລ້ວມັນບໍ່ຈັກໄດ້ນີ້. ສະບາຍດີເນາະ ມື້ນີ້ເນາະ. ອັນນີ້ຊັ້ນ ມ.4 ແມ່ນບໍ່? ກັບເສັງພື້ນຖານຄືເກົ່າ ພາກຮຽນໜຶ່ງເນາະ. ຜ່ານການຮຽນມາຢູ່ ມ.4 ນີ້ ເມນູອາຫານຫຼັກໆນີ້ແມ່ນເຂົ້າຜັດແມ່ນບໍ່? ແລະກະຊີ້ນນ້ຳຕົກ. ແຕ່ວ່າຖ້າຊິເອົາຊີ້ນນ້ຳຕົກນີ້ ລາຄາມັນແພງແມ່ນບໍ່? ກະເລີຍປັບປ່ຽນມາເປັນປາເຜົາ ແລະກະຕຳບັກຫຸ່ງ. ຫຍັງອີກ? ວຸ້ນໝາກພ້າວ ແລ້ວຕົວນີ້ຊຸມເຮົາເຄີຍເຮັດ ແລະ ສຳລັບຄູປະຈຳວິຊານີ້ແມ່ນອາຈານຜູ້ໜຶ່ງໃຫ້ ເພື່ອເປັນການທົດສອບຄວາມຮູ້ຂອງເຮົາກະແມ່ນ ອີກຢ່າງໜຶ່ງກະເພື່ອເອົາໄປນຳໃຊ້ໃນຊີວິດປະຈຳວັນເນາະ ແລະ ເພື່ອບໍ່ເປັນການເສຍເວລາ ໃຫ້ແຕ່ລະກຸ່ມ ຕາງໜ້າອອກມານຳສະເໜີລອງເບິ່ງເນາະ. ສຳລັບເມນູທີ່ຊຸມເຮົາເຮັດສາມເມນູນີ້ ເຈົ້າ ປາເຜົາ ແລ້ວກະວຸ້ນໝາກພ້າວ ແລ້ວກະຕຳບັກຫຸ່ງ ອອກມາເບິ່ງຕິລະ. ເຊີນ ເຊີນ ກຸ່ມໃດຊິອອກກ່ອນກະໄດ້ເນາະ. ຊິຫາມານັ່ງນີ້ກະໄດ້. ບໍ່ຍາກເນາະ. ເອີ ມາຢືນ ເອີ ເບິ່ງຕາມທີ່ ບໍ່ຄິດ ບໍ່ ບໍ່ອ່ານກະໄດ້ ເຮົາຊິ ເພາະວ່າການແບ່ງອາຫານນັກຮຽນນະ ແຕ່ ມ.1 ຈົນຮອດ ມ.7 ແມ່ນຈະມີຢູ່ສາມຂັ້ນຕອນ ເຄື່ອງປະກອບ ການກະກຽມ ແລະ ວິທີປຸງແຕ່ງ. ເຮົາມາເອົາເຄື່ອງປະກອບຂອງແຕ່ລະເມນູສາກ່ອນ ເອົາມາຊັ້ນ ເພາະວ່າສາມຂັ້ນຕອນນີ້ຊຸມເຮົາໄດ້ຮຽນເນາະ. ເອົາລາຍງານເພິ່ນກະໄດ້. ເຈົ້າ ເຄື່ອງປະກອບຂອງປີ້ງປາເຜົາມີຫຍັງແດ່? ເອົາເຄື່ອງປະກອບກ່ອນ ຫຼັກໆນີ້ມີປາຫຍັງ? ປານິນ. ໝົດແລ້ວ. ບາດນີ້ເຄື່ອງການກະກຽມ ບາດນີ້ໄດ້ປາມາແລ້ວເຮັດແນວໃດ? ເອົາທີ່ປາອອກ ລ້າງນ້ຳ. ຫຼັງຈາກນັ້ນ ປີ້ງ ຫົວສີໄຄໃສ່ໄປ ຍັງຫົວສີໄຄໄປກ່ອນເນາະ ທາເກືອໄວ້. ບາດນີ້ວິທີປີ້ງ ປີ້ງມັນຫຼາຍ ໄຟແຮງຫຼືໄຟຄ່ອຍ? ມີໃສ່ເປີດໂຕຕອນໂມງ ໃຫ້ມັນສຸກ. ພິກຫຼືບໍ່ພິກ? ບໍ່ມີ ຫຼືວ່າບໍ່ມີແຈ່ວ. ເອົາ ຕົບມື ຕົບມື. ເອົາ ຕໍ່ໄປຕຳບັກຫຸ່ງເລີຍ ຕຳບັກຫຸ່ງ ພິກອາຈານເນາະ. ຕຳບັກຫຸ່ງນີ້ງ່າຍໆ ເອົາຢູ່ຫັ້ນກະໄດ້ລູກ ນີ້ໆ ຢືນຫັ້ນກະໄດ້ ເອີ ຢືນຕໍ່ໜ້າເມນູເຮົາໂລດ ແນມມາແລ້ວກະເວົ້າໂລດ. ຕຳບັກຫຸ່ງ. ອັນນັ້ນກະປະກອບຂອງຕຳບັກຫຸ່ງ ມີຫຍັງແດ່? ຕຳເຈ້ຍກະໄດ້ ເອົາໄປລູກ. ມີຫຍັງແດ່ນາງ? ການກະກຽມໝາກຫຸ່ງໜຶ່ງໜ່ວຍ ດອກຍາວ ໝາກເຜັດ ແປ້ງນົວສອງບ່ວງ ນ້ຳ ຕານສອງບ່ວງ ປາແດກສາມບ່ວງ. ບ່ວງຫຍັງ? ບ່ວງຕັກກິນຫຼືບ່ວງຫຍັງ? ເອົາໝາກຫຸ່ງປອກກາບ ລ້າງໃຫ້ສະອາດ ແລ້ວເອົາມາຫຍັບໃຫ້ເປັນຕອນພໍດີ ແລ້ວເອົານຳເອົາມາ ເຄື່ອງປຸງທີ່ກຽມໄວ້ລົງມາໃສ່ ແລ້ວຕຳໃຫ້ເຂົ້າກັນ ທີ່ເຮົາໄວ້ເຂົ້າກັນສຳເລັດ. ຈະມີໜັງໄກ່ຕຳບັກຫຸ່ງ. ຕົບມື ຕົບມື. ຕໍ່ໄປກໍມີປະກອບເບິ່ງ ໂຕໃດຂາດ ໂຕໃດຫາຍ. ການລາຍງານນີ້ໄດ້ບໍ່ ຫຼືວ່າແນວໃດ? ຕື່ມໃຫ້ເຂົາເບິ່ງເນາະ ແບບເປັນບົດຮຽນໃນປີໜ້າ. ສຳລັບການລາຍງານຂອງນ້ອງໆ ມ.4 ກໍຖືວ່າໄດ້ດີພໍສົມຄວນເນາະ. ຄັນວ່າຢາກໃຫ້ໄດ້ດີກວ່ານີ້ກໍຄືໃຊ້ສາຍຕາກວາດເບິ່ງອ້ອມຂ້າງກໍໄດ້ ບໍ່ຈຳເປັນຕ້ອງອ່ານເຈ້ຍກໍໄດ້ດອກ ເພາະວ່າສິ່ງທີ່ເຮົາເຮັດນີ້ ເຮົາເຮັດເອງແມ່ນບໍ່ ຮູ້ຈັກໝົດຕາມແຕ່ລະຂັ້ນຕອນເນາະ. ສຳລັບອາຫານນີ້ກໍໂອເຄແລ້ວເນາະ ໄດ້ສ່ຳນີ້ກໍຍິນດີນຳ. ຄະແນນວ່າແນວໃດນາຍໃຫຍ່? ຊິມບໍ່ແລ້ວ ປັບໝາກ 10 ເລີຍວ່າ ນາຍວ່າປັບໝາກ 10 ວ່າ. ເອົາ ຕໍ່ໄປກໍເຊີນບັນດາອາຈານທັງຫຼາຍ ຊິມ ຊິມ ຊິມລົດຊາດເນາະ. ປາເຜົານີ້ ເຜົາຖືກວິທີບໍ່? ສົມເຜົາແລ້ວມັນຈົນດຳ. ທາງນອກບໍ່ເປັນຫຍັງດອກ ເຮົາຈີກເອົາກໍໄດ້. ໝົດມັນ ໝົດມັນ. ເອົາ ເຂົ້າມາ ເຂົ້າມາ. ໝົດເທົ່ານັ້ນບໍ່? ຂອງເຮົາກິນນຳກັນໄດ້ລູກຫຼານ. ຈັດຊິມກ່ອນ ຊິມກ່ອນ. ໂຕນີ້ໂຕຕຳບັກຫຸ່ງຂ້ອຍນີ້ ເຈົ້າໄດ້ກິນເດ້ນີ້. ແຕ່ເຈົ້າກິນແລ້ວເຈົ້າວ່າມັນຊິບໍ່ແຊບນະ ຄະແນນເຈົ້າຊິຫຼຸດ. ໃສ່ຫຍັງກະຢ່າ ເຮັດຫຍັງກະຢ່າ ຕ້ອງໃສ່ໃຈເບິດ ຖ້າຖືກຂັ້ນຕອນໃສ່ໃຈ. ມື້ອື່ນຢ່າລືມມາແຕ່ເຊົ້າເດີ ມື້ອື່ນເດີ. ມາເມືອເຊົ້າ. ກຽມມື້ແລງຊ້ອມເດີ. ວ່າຢູ່ເວທີຊ້ອມໄວ້. ມາແລ້ວແມ່ມູນ ພູນມາແລ້ວແມ່. ພູນ ເອີ້ນເອົາເດີລູກນ້ອງເນາະ. ບໍ່ໄດ້ ລູກນ້ອງຍັງກັນເຄຍງານໃຫ້ທາງຫຼັງ. ມາແມ່ພູນ. ຕຳບັກຫຸ່ງ. ເບິ່ງຊິຊີມ. ຍ່າງເຂົ້າມາເດີ. ປັບໝາກ 10 ຊິຊີມຫຼາຍໆກ່ອນ. ວຸ້ນນີ້ກະຊີມນີ້ເດີ ມັນ ນັ້ນແຫຼະ ກິນແວ່ນເດີ. ວຸ້ນນີ້ເປັນຄັກເລີຍເນາະ. ເປັນຈັ່ງໃດຈະສົດສະໜຸກ? ແຊບ. ສອງມື້ນີ້ອີ່ມເລີຍ. ສາມມື້ແລ້ວເດ້ຂ້ອຍ ຂ້ອຍສາມມື້ແລ້ວ ນັບແຕ່ ມ.1 ມາ. ແຕ່ນີ້ວ່າແຊບ ມັກປາເຜົາ. ແຊບ ແຊບ ແຊບ. ຊ່ວງນີ້ວ່າຊິລົດນ້ຳໜັກປານໃດເພິ່ນ ຢູ່. ຄັນເປັນຂອງຫວານຢູ່ ກິນຈັກມາກ. ຍັງອີກມື້ອື່ນ ຈອກລະ 3 ໂລ. ວ້າວ. ຄັນວ່າໄປຊື້ປາມາເຜົາ ເປັນແຕ່ລະວົງໄປ ເອົາແຕ່ລະວົງ ຈະເປັນລະວົງໄປ. ຈົ່ງໄວ້ເຂົາກິນ. ບໍ່ໄດ້ຮູ້ລົດຊາດເດ້. ແຕ່ມາຜູ້ອັນ ຄົນລະຄົກບໍ່ນີ້? ຄົກໂຕນີ້ເນາະນີ້. ເຈົ້າບໍ່ເວົ້າຂອງເຂົາເລີຍ. ແມ່ມື້ເຫັນແຕ່ ຈິງເດ້ ນີ້ເຮັດພ້ອມກັນກັບ ເຮົາສາມຄົນໄປແລ້ວກໍດີ. ນີ້ ເຮັດພ້ອມກັນ.